ສະບາຍດີ, ຂ້ອຍເອງຊື່ນາງ ສຸຈິນດາ ດອກພາສີ, ຮຽນພາກວິຊາສ້າງຄູຄະນິດສາດ ຟີຊິກສາດ ລະບົບ 12+4 ສັງກັດຢູ່ຫ້ອງ 1 ກ ຄະນິດສາດ. ໃນມື້ນີ້ຊິມານຳສະເໜີວິຊາລາວສຶກສາ ສອນໂດຍອາຈານ ບຸນລຽນ ເທບພອນໄຊ. ບົດທີ 1 ຄວາມເປັນມາຂອງຊາດລາວ. 1.2.2.1 ລ້ານຊ້າງສະໄໝຊຽງທອງ. ຂໍ້ ກ ການຈັດຕັ້ງ ແລະ ປັບປຸງການປົກຄອງ ປີ ຄ.ສ. 1357 ຫາ 1479. ຂໍ້ 1 ນ້ອຍ ການປັບປຸງອຳນາດສັກດິນາລວມສູນ. ອານາຈັກລ້ານຊ້າງສະໄໝຊຽງທອງ ແມ່ນປົກຄອງດ້ວຍລະບອບສັກດິນາລວມສູນ ແບບກະຈາຍອຳນາດ. ກະສັດເປັນຜູ້ມີສິດເດັດຂາດໃນການແຕ່ງຕັ້ງຜູ້ເຂົ້າດຳລົງຕຳແໜ່ງສຳຄັນຕ່າງໆພາຍໃນອານາຈັກ ແລະ ເປັນຜູ້ມີສິດເດັດຂາດໃນການບໍລິຫານແຜ່ນດິນ. ການປົກຄອງໃນໄລຍະນີ້ສ່ວນໃຫຍ່ໃຊ້ຄຳສັ່ງ ຫຼື ພະລາຊະອົງການຂອງເຈົ້າຊີວິດ ເປັນແນວທາງໃນການປະຕິບັດ ສົມທົບກັບຮີດຄອງ ເຊິ່ງເອີ້ນວ່າຂະໜົບທຳນຽມ ຫຼື ປະເພນີ ທີ່ອີງໃສ່ຫຼັກທຳຄະຕິຄຳສອນຂອງພະພຸດທະສາສະໜາມາເປັນຫຼັກໃນການປົກຄອງ ແລະ ຄຸ້ມຄອງສັງຄົມ. ການຈັດການປົກຄອງຂອງອານາຈັກລ້ານຊ້າງໃນສະໄໝຊຽງທອງນີ້ ມີການປັບປຸງໃຫ້ເປັນລະບົບຊັດເຈນຂຶ້ນມາໂດຍຕະຫຼອດ ເພື່ອໃຫ້ມີຄວາມສອດຄ່ອງກັບການຂະຫຍາຍຕົວຂອງສັງຄົມໃນແຕ່ລະໄລຍະ. ຂີດໜ້າ 1 ການປັບປຸງການປົກຄອງ. ສະໄໝການປົກຄອງຂອງພະເຈົ້າຟ້າງຸ່ມ, ໂດຍສະເພາະພາຍຫຼັງສຳເລັດການທ້ອນໂຮມຫົວເມືອງລາວບູຮານເຂົ້າກັນເປັນອານາຈັກລາວລ້ານຊ້າງ ໃນປີ ຄ.ສ. 1357 ແລ້ວ, ເຈົ້າຟ້າງຸ່ມໄດ້ຈັດແຈງການປົກຄອງອານາຈັກຄືນໃໝ່ ເພື່ອໃຫ້ມີຄວາມສອດຄ່ອງເໝາະສົມ ເຊັ່ນ ການເລື່ອນຍົດຕຳແໜ່ງບຸກຄົນທີ່ມີຄຸນງາມຄວາມດີ, ມີຜົນງານເຂົ້າຮ່ວມການດຳເນີນການທ້ອນໂຮມແຜ່ນດິນ ແລະ ຊັບຊ້ອນເຂົ້າຮັບຕຳແໜ່ງທີ່ສຳຄັນຕ່າງໆ. ແຕ່ມາຮອດສະໄໝການປົກຄອງຂອງພະຍາສາມແສນໄທ, ລະບົບການປົກຄອງໃນຂັ້ນຫົວເມືອງຕ່າງໆ ໄດ້ມີການປັບປຸງໃໝ່ໃຫ້ສອດຄ່ອງ ດ້ວຍການແຕ່ງຕັ້ງລາຊະບຸດຂອງຕົນຂຶ້ນຮັບຕຳແໜ່ງສຳຄັນ ແລະ ໄປປົກຄອງບັນດາຫົວເມືອງສຳຄັນ. ຮູບແບບການປັບປຸງອຳນາດສັກດິນາແບບນີ້ ໄດ້ກາຍເປັນຫຼັກປະຕິບັດສືບຕໍ່ກັນມາຂອງກະສັດລາວລ້ານຊ້າງໃນແຕ່ລະອົງຕໍ່ມາ. ຂີດໜ້າ 2 ການຈັດລະບຽບການປົກຄອງຄືນໃໝ່ ເພື່ອແນໃສ່ເຮັດໃຫ້ການປົກຄອງເປັນອຳນາດລວມສູນ. ບັນດາກະສັດທີ່ປົກຄອງລ້ານຊ້າງສະໄໝຊຽງທອງ ຈຶ່ງໄດ້ມີການຈັດແບ່ງການປົກຄອງອອກເປັນສາມລັກສະນະຄື ຂັ້ນເຂື່ອນເມືອງ, ແຂງເມືອງ ແລະ ຂອບເມືອງ. ຂີດໜ້າທີ 3 ການຈັດແບ່ງຖານະທາງສັງຄົມ. ສັງຄົມສະໄໝລ້ານຊ້າງຊຽງທອງ ໄດ້ມີການແບ່ງຊັ້ນຄົນອອກເປັນປະເພດໃຫຍ່ໆ ດັ່ງນີ້: ກະສັດ, ຂຸນນາງ, ຂ້າລາຊະການ ແລະ ໄພ່. ນອກຈາກນີ້ຍັງມີຊັ້ນຄົນພິເສດ ຄື ພະສົງ. ການຄຸ້ມຄອງສັງຄົມໃນໄລຍະນີ້ ສ່ວນໃຫຍ່ໃຊ້ລະບົບຮີດຄອງປະສົມປະສານກັບພະລາຊະອົງການຂອງເຈົ້າຊີວິດທີ່ອີງໃສ່ຫຼັກທຳຄະຕິຄຳສອນຂອງພະພຸດທະສາສະໜາມາເປັນເກນໃນການຄວບຄຸມການປະພຶດປະຕິບັດຂອງຄົນໃນສັງຄົມ. ຂໍ້ 2 ນ້ອຍ ການປັບປຸງກຳລັງປ້ອງກັນອານາຈັກ. ການປັບປຸງກຳລັງປ້ອງກັນອານາຈັກ ເປັນບັນຫາສຳຄັນເພື່ອຄວາມໝັ້ນຄົງ ແລະ ມີອຳນາດລວມສູນ, ເຊິ່ງການປັບປຸງກຳລັງປ້ອງກັນອານາຈັກແມ່ນເລີ່ມຕົ້ນມາຕັ້ງແຕ່ສະໄໝການປົກຄອງຂອງເຈົ້າຟ້າງຸ່ມ, ໂດຍສະເພາະໃນສະໄໝການປົກຄອງຂອງພະເຈົ້າສາມແສນໄທ, ເພິ່ນໄດ້ດຳເນີນການສຳຫຼວດພົນເສິກທົ່ວອານາຈັກຄືນໃໝ່. ເຊິ່ງການສຳຫຼວດໃນພົບວ່າໃນທົ່ວອານາຈັກມີຊາຍຊະກັນທັງໝົດປະມານ 700,000 ຄົນ, ໃນນັ້ນເປັນເຜົ່າລາວໄຕ 300,000 ຄົນ. ຈາກນັ້ນກໍດຳເນີນການຈັດຕັ້ງ ແລະ ປັບປຸງກຳລັງພົນເສິກ ໂດຍຈັດແບ່ງເປັນສອງປະເພດດັ່ງນີ້. ຂີດໜ້າ 1 ກອງທັບຫຼວງ ເປັນກອງທະຫານທີ່ຂຶ້ນກັບສູນກາງໂດຍກົງ, ມີຈຳນວນພົນທັງໝົດປະມານ 300,000 ຄົນ, ໂດຍແບ່ງອອກເປັນຫ້າຫົວເສິກ, ຫົວເສິກລະ 60,000 ຄົນ, ແຕ່ລະຫົວເສິກແບ່ງເປັນສາມປະເພດ ຄື ພົນເສິກສູ້ຮົບ, ພົນລຳຫອກຫົວເສິກ, ພົນເສິກລຳລຽງ, ພົນຫາບເຂົ້າໄຖ່ເຂົ້າຖົງ ແລະ ພົນເສິກແນວຫຼັງ, ພົນເຝົ້າວຽງ. ຂີດໜ້າ 2 ກອງທະຫານທ້ອງຖິ່ນ ເປັນກອງທະຫານປະຈຳຢູ່ໃນແຕ່ລະເມືອງ ເຊັ່ນ ຫົວເສິກວຽງຈັນ, ຫົວເສິກເມືອງພວນ, ຫົວເສິກວຽງກະບອງ ແລະ ຫົວເສິກອື່ນໆ, ເຊິ່ງເປັນກອງໜູນໃຫ້ແກ່ກອງທັບຫຼວງໃນຍາມເກີດສົງຄາມ. ຂໍ້ 3 ນ້ອຍ ການແກ້ໄຂຂໍ້ຂັດແຍ່ງພາຍໃນ. ອານາຈັກລ້ານຊ້າງ ພາຍຫຼັງການສິ້ນພະຊົນຂອງພະຍາລ້ານຄຳແດງ ໃນປີ ຄ.ສ. 1428 ສະຖານະການໃນລາຊະສຳນັກແຫ່ງນະຄອນຊຽງທອງ ເລີ່ມມີຄວາມເຄັ່ງຕຶງຂຶ້ນ, ເຊິ່ງສະຖານະການດັ່ງກ່າວໄດ້ນຳໄປສູ່ຄວາມຫາຍະນະຂອງບັນດາກະສັດທີ່ຂຶ້ນຄອງລາດໃນຊ່ວງໄລຍະນັ້ນ, ໂດຍສະເພາະນັບແຕ່ປີ ຄ.ສ. 1428 ຫາປີ ຄ.ສ. 1437 ມີເຊື້ອສາຍກະສັດຖືກປະຫານຊີວິດເຖິງເຈັດອົງ. ຍ້ອນຄວາມມັກໃຫຍ່ໃຝ່ສູງຂອງບັນດາຂຸນນາງໃນລາຊະສຳນັກ ທີ່ຕ້ອງການອຳນາດລາຊະບັນລັງ, ສະຖານະການດັ່ງກ່າວນີ້ແກ່ຍາວເປັນເວລາຫຼາຍປີ ຈຶ່ງສາມາດແກ້ໄຂໃຫ້ກັບຄືນສູ່ສະພາບເດີມ ພາຍໃຕ້ການນຳພາຂອງກຸ່ມນັກປາດທັງສີ່ ສົມທົບກັບພະສົງອົງຄະເຈົ້າ ໄດ້ທຳການໂຄສະນາຂົນຂວາຍໃຫ້ເສນາມົນຕີ ແລະ ສາມັນຊົນ ຮ່ວມເປັນກຳລັງຕໍ່ຕ້ານ ແລະ ທຳການຈັບກຸມເອົານາງມະຫາເທວີ ແລະ ອ້າຍວຽງຜາ ຜູ້ເປັນຕົ້ນເຫດຂອງຄວາມວຸ່ນວາຍ ແລະ ພັກພວກໄປລົງໂທດປະຫານຊີວິດ. ຫຼັງຈາກນັ້ນກໍໄດ້ແຕ່ງຕັ້ງຄະນະທູດລົງມາເຊີນເອົາເຈົ້າວັງບູລີ ລູກພະຍາສາມແສນໄທ ເຈົ້າເມືອງວຽງຈັນ ໄປຂຶ້ນຄອງລາດທີ່ນະຄອນຊຽງທອງ ແລະ ໄດ້ຮັບຖວາຍພະນາມວ່າ ພະໄຊຍະຈັກກະພັດແຜ່ນແຜ້ວ. ພາຍຫຼັງຂຶ້ນຄອງລາດ, ພະອົງໄດ້ດຳເນີນປັບປຸງກົງຈັກການປົກຄອງລ້ານຊ້າງຄືນໃໝ່ ເຊັ່ນ ທຳການແຕ່ງຕັ້ງຕຳແໜ່ງທາງຝ່າຍພະສົງ ແລະ ຂ້າລາຊະການບໍລິຫານ, ໂດຍໄດ້ແຕ່ງຕັ້ງລາຊະບຸດຂອງຕົນໄປປົກຄອງເມືອງຕ່າງໆ. ພ້ອມດຽວກັນນັ້ນກໍໄດ້ອອກຄຳສັ່ງໃຫ້ດຳເນີນການສຳຫຼວດພົນເສິກຄືນໃໝ່, ເອີ້ນວ່າຕາພົນເສິກ. ຜ່ານການສຳຫຼວດຮູ້ວ່າທົ່ວອານາຈັກລ້ານຊ້າງມີພົນເສິກປະມານ 2 ລ້ານຄົນ. ຂໍ້ ຂ ການຕໍ່ສູ້ຕ້ານການຮຸກຮານຂອງສັກດິນາອານາມ. ກ້າວເຂົ້າສູ່ຕອນກາງຂອງສະຕະວັດທີ 15 ການພົວພັນລະຫວ່າງສັກດິນາລາວລ້ານຊ້າງກັບສັກດິນາອານາມໄດ້ມີຄວາມເຄັ່ງຕຶງ ຈົນກ້າວໄປສູ່ການເກີດສົງຄາມ ດ້ວຍການເປີດສາກສົງຄາມຮຸກຮານລ້ານຊ້າງຂອງສັກດິນາອານາມໃນປີ ຄ.ສ. 1479. ສາເຫດຂອງການຮຸກຮານອານາຈັກລ້ານຊ້າງຄັ້ງນີ້ມາຈາກຫຼາຍປັດໄຈດັ່ງນີ້. ຂີນາໜຶ່ງ ເຫດການປີ ຄ.ສ. 1421 ເຊິ່ງເປັນເຫດການທີ່ເກີດຂຶ້ນກ່ອນໜ້າສົງຄາມປະມານ 50 ກວ່າປີ ຄືເຈົ້າຊີວິດເລເລີຍແຫ່ງອານາຈັກອານາມ ໄດ້ຂໍຄວາມຊ່ວຍເຫຼືອທາງດ້ານກຳລັງຈາກກະສັດລ້ານຊ້າງ ໃຫ້ໄປຊ່ວຍຕ້ານທານການບຸກໂຈມຕີຂອງກອງທັບຈີນລາຊະວົງໝິງ ທີ່ສະໜັບສະໜູນກຸ່ມຫວຽດກະບົດ. ພະເຈົ້າລ້ານຄຳແດງກໍໄດ້ຕອບສະໜອງຕາມຄຳຮ້ອງຂໍ ໂດຍໄດ້ແຕ່ງໃຫ້ແສນຫຼວງຊຽງລໍນຳກຳລັງພົນເສິກ 30,000 ຄົນ ພ້ອມຊ້າງເສິກ 100 ໂຕ ໄປຊ່ວຍທະຫານຂອງເລເລີຍ. ແຕ່ໃນຂະນະທີ່ເຄື່ອນກຳລັງໄປນັ້ນ ໄດ້ຖືກກຸ່ມກະບົດອານາມຊື່ວ່າ ລໍວັນລວດ ໄດ້ທຳອຸບາຍມາຮັບເອົາກອງທັບລ້ານຊ້າງ ໄປບຸກຕີເຂົ້າແນວຫຼັງຂອງທະຫານອານາມ. ແຕ່ສຸດທ້າຍກອງທັບລ້ານຊ້າງກໍຮູ້ຕົນເອງວ່າຖືກຫຼອກ ແລ້ວກໍຫັນກຳລັງມາສົມທົບກັບກອງທັບຂອງເລເລີຍແຫ່ງອານາມ ຕໍ່ສູ້ກັບຈີນ ຈົນເຮັດໃຫ້ກອງທະຫານອານາມເປັນຝ່າຍໄດ້ຮັບໄຊຊະນະ. ເຫດການຄັ້ງນີ້ ຄະນະທູດຂອງເລເລີຍກໍໄດ້ຮັບຮູ້ວ່າມັນເປັນກົນອຸບາຍຂອງສັດຕູ ທີ່ຫວັງທຳລາຍຄວາມສຳພັນ, ບໍ່ແມ່ນເຈດຕະນາຂອງຝ່າຍລ້ານຊ້າງແຕ່ຢ່າງໃດ. ແຕ່ວ່າຜົນຂອງເຫດການນີ້ກໍໄດ້ກາຍເປັນສາເຫດເຮັດໃຫ້ສາຍສຳພັນລະຫວ່າງອານາມລ້ານຊ້າງເລີ່ມຕົ້ນບໍ່ມີຄວາມແຈ່ມໃສເໝືອນແຕ່ກ່ອນ. ຂີນາສອງ ເຫດການປີ ຄ.ສ. 1471 ຄືການປະຕິເສດການຊ່ວຍເຫຼືອກະສັດອານາມຂອງພະໄຊຍະຈັກກະພັດແຜ່ນແຜ້ວ ກະສັດແຫ່ງອານາຈັກລາວລ້ານຊ້າງ ໃນການນຳເອົາກຳລັງໄປຊ່ວຍ ແລະ ແທງຕົງ ເພື່ອບຸກໂຈມຕີບຽດຍຶດອານາຈັກຈຳປາ. ທັງນີ້ກໍເນື່ອງຈາກວ່າການຂໍຮ້ອງດັ່ງກ່າວບໍ່ແມ່ນເພື່ອປ້ອງກັນຕົວ, ແຕ່ຫາກແມ່ນເພື່ອປາບປາມຊາວຈຳປາ ຜູ້ເຊິ່ງເປັນອານາຈັກໜຶ່ງຕ່າງຫາກ ແລະ ມີການພົວພັນແບບບ້ານໃກ້ເຮືອນຄຽງກັບຊາວລ້ານຊ້າງ. ສະນັ້ນ ພະໄຊຍະຈັກກະພັດແຜ່ນແຜ້ວຈຶ່ງໄດ້ຕອບປະຕິເສດ, ເຊິ່ງເຫດການນີ້ໄດ້ເຮັດໃຫ້ຄວາມສຳພັນລະຫວ່າງລ້ານຊ້າງອານາມຈືດຈາງ ຫຼື ຊຸດໂຊມລົງ. ປະກອບກັບປະຊາຊົນລ້ານຊ້າງຍັງໄດ້ໃຫ້ຄວາມຊ່ວຍເຫຼືອແກ່ກອງທະຫານ ແລະ ປະຊາຊົນຈຳປາ ທີ່ຫຼົບໜີຈາກການປາບປາມຂອງກອງທັບອານາມ ເຂົ້າມາໃນດິນແດນລ້ານຊ້າງເພື່ອຂໍລີ້ໄພສົງຄາມ. ໃນປີ ຄ.ສ. 1471 ກອງທັບຫຼວງອານາມກໍໄດ້ໄລ່ຕິດຕາມຂ້າມຊາຍແດນເຂົ້າມາຮອດເມືອງຄຳເກີດ ແລະ ຄຳມ່ວນຫຼາຍຄັ້ງ, ແຕ່ກໍຖືກກອງທະຫານລ້ານຊ້າງຕີຕ້ານຂັບໄລ່ອອກໄປຈາກຊາຍແດນລ້ານຊ້າງທຸກຄັ້ງ. ເຫດການນີ້ໄດ້ສ້າງຄວາມບໍ່ພໍໃຈຢ່າງໃຫຍ່ຫຼວງແກ່ເລແທງຕົງ, ໂດຍກ່າວຫາວ່າຝ່າຍລ້ານຊ້າງໄດ້ເຂົ້າຂ້າງປະຊາຊົນຈຳປາ, ເຊິ່ງເປັນການເຂົ້າຂ້າງສັດຕູຂອງອານາມ. ຂີດ 53 ຄວາມຕ້ອງການຂະຫຍາຍດິນແດນ ແລະ ອິດທິພົນຂອງສັກດິນາອານາມ, ໂດຍສະເພາະຫຼັງຈາກທີ່ບຽດຍຶດອານາຈັກຈຳປາແລ້ວ, ໄດ້ເຮັດໃຫ້ສັກດິນາອານາມມີຄວາມເຂັ້ມແຂງທີ່ສຸດໃນລາຊະການເລແທງຕົງ, ສະນັ້ນຈຶ່ງຕ້ອງການຂະຫຍາຍອິດທິພົນດິນແດນໃຫ້ກວ້າງຂວາງ. ເປົ້າໝາຍທຳອິດແມ່ນແນໃສ່ບັນດາລັດທີ່ຢູ່ໃກ້ຄຽງ ຄືລ້ານຊ້າງເປັນຕົ້ນ, ເຊິ່ງກາຍເປັນສາເຫດໂດຍກົງໃນການເຮັດສົງຄາມຮຸກຮານອານາຈັກລາວລ້ານຊ້າງໃນປີ ຄ.ສ. 1479. ໂດຍປະຕິບັດຕາມແຜນຂະຫຍາຍອານາເຂດ ແລະ ອິດທິພົນເໜືອດິນແດນຊາດອື່ນມາໃນປີ ຄ.ສ. 1479 ເລແທງຕົງ ສັກດິນາອານາມໄດ້ນຳເອົາພົນເສິກຢ່າງຂະໜາດໃຫຍ່ບຸກໂຈມຕີເຂົ້າອານາຈັກລາວລ້ານຊ້າງເປັນຫ້າປີກ, ມຸ່ງເຂົ້າສູ່ເມືອງຊຽງທອງ, ເຊິ່ງລວມມີກຳລັງພົນທັງໝົດ 650,000 ຄົນ. ຕໍ່ໜ້າສະພາບການດັ່ງກ່າວ, ຝ່າຍນະຄອນຊຽງທອງ ເມື່ອຮູ້ຂ່າວການເຄື່ອນທັບຂອງກອງທັບອານາມບຸກໂຈມຕີເຂົ້າດິນແດນລ້ານຊ້າງ, ກໍຟ້າວເປີດກອງປະຊຸມປຶກສາຫາລືເພື່ອຫາວິທີປ້ອງກັນອານາຈັກ, ໂດຍມີການປະຊຸມກັນ ແລະ ໄດ້ແບ່ງໜ້າທີ່ຮັບຜິດຊອບ. ການສູ້ຮົບໄດ້ດຳເນີນໄປຢ່າງດຸເດືອດ ເມື່ອກອງທັບຫຼວງຂອງອານາມທີ່ນຳພາໂດຍຍອດຂຸນພົນໄຕໜິງ ບຸກຍຶດໄດ້ເມືອງພວນ ແລ້ວກໍເຄື່ອນທັບບຸກຕີເຂົ້ານະຄອນຊຽງທອງ. ໃນການບຸກຍຶດນະຄອນຊຽງທອງມີສາມສະໜາມຮົບໃຫຍ່ ຄື ສະໜາມຮົບທີໜຶ່ງ ຄືສະໜາມຮົບຕີນພູມຸງ ເຊິ່ງເປັນສະໜາມທີ່ມີການສູ້ຮົບກັນດຳເນີນໄປຢ່າງດຸເດືອດຕະຫຼອດ 3 ວັນ 3 ຄືນ. ກອງທັບລ້ານຊ້າງບໍ່ສາມາດຂັບໄລ່ກອງທັບອານາມໃຫ້ຖອຍໄດ້, ຈຶ່ງຈຳເປັນຖອຍມາສົມທົບກອງທັບຫຼວງຢູ່ທົ່ງນາເຂົ້າຈ້າວ. ສະໜາມຮົບທີສອງ ຄືສະໜາມຮົບທີ່ກອງທັບລ້ານຊ້າງຕັ້ງສະກັດໃນສາມດ້ານ ຄື ຫ້ອມພູຜາເຜິ້ງ, ທົ່ງນາມົງກົດ ແລະ ທົ່ງນາໄຮ່ດຽວ. ການສູ້ຮົບດຳເນີນໄປຢ່າງດຸເດືອດ, ເຖິງວ່າກອງທະຫານອານາມຖືກຂ້າຕາຍຢ່າງຫຼວງຫຼາຍ, ແຕ່ກໍເຄື່ອນໜູນເຂົ້າມາບໍ່ໄດ້ຂາດ. ແຕ່ໃນຂະນະດຽວກັນ, ກອງທະຫານລ້ານຊ້າງກໍໄດ້ເສຍກຳລັງພົນຢ່າງຫຼວງຫຼາຍຄືກັນ, ຈຶ່ງຈຳຕ້ອງຖອຍມາຮັບຢູ່ນາເຂົ້າຈ້າວ, ເຊິ່ງເປັນດ້ານສຸດທ້າຍຂອງການຮັກສານະຄອນຊຽງທອງ. ສະໜາມຮົບທີສາມ ຄືສະໜາມຮົບທີ່ເກີດຂຶ້ນທີ່ທົ່ງນາເຂົ້າຈ້າວ. ແສນຫຼວງຊຽງລໍ ພ້ອມດ້ວຍຂຸນພົນ ນໍລະສິງ, ນໍລະເດດ, ນໍລະລາດ, ນໍລະນາລາຍ, ໝື່ນບຸນ ແລະ ໝື່ນຫຼວງ ໄດ້ນຳພາທະຫານຂອງຕົນຕໍ່ສູ້ກັບກອງທະຫານອານາມຢ່າງພິລະອາດຫານທີ່ສຸດ, ເຮັດໃຫ້ນາຍ ແລະ ພົນທະຫານຂອງອານາມຖືກຂ້າຕາຍເປັນຈຳນວນຫຼວງຫຼາຍ. ແຕ່ເຖິງແມ່ນວ່າກອງທັບລ້ານຊ້າງມີຄວາມອາດຫານເກັ່ງກ້າປານໃດ, ກໍບໍ່ສາມາດສະກັດກັ້ນການບຸກຍຶດຂອງກອງທັບອານາມ ທີ່ມີກຳລັງໜູນຫຼັງເພີ່ມເຕີມມາຢ່າງບໍ່ຂາດໄລຍະ. ໃນທີ່ສຸດກໍຈຳຕ້ອງຖອຍທັບມາທາງພະລາຊະວັງຊຽງທອງ ແລະ ຂ້າມແມ່ນ້ຳຂອງ ເພື່ອເຄື່ອນລົງໄປສົມທົບກັບກຳລັງຂອງເຈົ້າແທ່ນຄຳ ຜູ້ເປັນລາຊະບຸດຂອງເຈົ້າໄຊຍະຈັກກະພັດແຜ່ນແພ້ວ ທີ່ຕັ້ງທັບສະກັດຖ້າຢູ່ທາງດ້ານຊ້າຍຊຽງຄານ. ສຸດທ້າຍກອງທະຫານອານາມກໍສາມາດຍຶດເອົານະຄອນຊຽງທອງໄດ້, ແຕ່ດ້ວຍຄວາມປະໝາດ, ອິດເມື່ອຍ ແລະ ເຫຼີງໃຈ, ກອງທະຫານອານາມເລີຍຖືກກອງທັບອານາຈັກລາວລ້ານຊ້າງທີ່ນຳໂດຍເຈົ້າແທ່ນຄຳ ທີ່ທຳການດັກຊຸມຢູ່ນັ້ນຕີແຕກກະຈັກກະຈາຍ, ແລ້ວທຳການຂັບໄລ່ກອງທະຫານອານາມອອກຈາກນະຄອນຊຽງທອງ ແລະ ສືບຕໍ່ຂັບໄລ່ອອກຈົນສຸດເຂດແດນອານາຈັກລາວລ້ານຊ້າງ. ຜ່ານສົງຄາມຄັ້ງນີ້ ມັນໄດ້ເຮັດໃຫ້ກອງທັບອານາມໄດ້ຮັບຄວາມເສຍຫາຍໜັກໜ່ວງທາງດ້ານກຳລັງພົນ, ເຫຼືອກັບປະເທດປະມານ 20,000 ຄົນ. ໂດຍສະເພາະສົງຄາມຄັ້ງນີ້ ເຮັດໃຫ້ກະສັດແຫ່ງອານາມຍອມຮັບວ່າ ແຕ່ນີ້ເມືອໜ້າຢ່າຊວນຂ້າໄປຕີກັບລາວອີກ. ໃນຂະນະດຽວກັນ, ທາງຝ່າຍອານາຈັກລາວລ້ານຊ້າງກໍໄດ້ຮັບຄວາມເສຍຫາຍທັງຊີວິດ ແລະ ຊັບສິນຄືກັນ ເພື່ອຮັກສາບ້ານເກີດເມືອງນອນ. ຂໍຂອບໃຈ.